ຄະນະສົງອົງການພຸດທະສາສະໜາສຳພັນລາວແຂວງເມືອງສາລະວັນ ແລະ ບັນດາເມືອງຕ່າງໆ ໄດ້ເຂົ້າຮ່ວມງານຊາປະນະກິດສົບຂອງພະອາຈານ ປູ່ສົມຫວັງ ທອງພູນ ທີ່ວັດໂອກາດບໍລົມໄຊຍະລາມ ຄຸ້ມປາກເຊໂນດ ບ້ານທ່າເມືອງເກົ່າ ເມືອງ ແລະ ແຂວງສາລະວັນ, ເຊິ່ງນຳໂດຍພະອາຈານ ແກ້ວມະນີ ສຸວິໄລຄຳ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງສາລະວັນ, ພະອາຈານ ຄຳແສນ ມາລາວັນ ເຈົ້າອະທິການວັດຈັນທະມະນູສິລາ ບ້ານຫຼັກ 2 ເມືອງສາລະວັນ, ພະອາຈານ ສຸລິຍາ ທຽມສະຫວັນ ປະທານອົງການພຸດທະສາສະໜາສຳພັນລາວເຂດ 4, ເຈົ້າອະທິການວັດເກົ້ານ້ຳ ບ້ານໂພນແພງ ເມືອງ ແລະ ແຂວງສາລະວັນ, ພ້ອມດ້ວຍພະສົງສາມະເນນ, ມີການນຳຂອງແຂວງ, ເມືອງ, ຍາດຕິພີ່ນ້ອງ, ຕະຫຼອດຮອດມວນຊົນ, ອອກຕົນຍາດໂຍມ ເຂົ້າຮ່ວມໄວ້ອາໄລເຖິງດວງວິນຍານ ຕໍ່ການຈາກໄປຄັ້ງສຸດທ້າຍຂອງພະອາຈານ ປູ່ສົມຫວັງ ທອງພູນ ທີ່ເພິ່ນໄດ້ລະສັງຂານ ມໍລະນະພາບຈາກລູກຫຼານໄປ, ເຊິ່ງເປັນການສູນເສຍບຸກຄະລາກອນພະສົງອີກອົງໜຶ່ງທີ່ສຳຄັນຂອງເມືອງສາລະວັນ, ເວົ້າລວມເວົ້າສະເພາະແມ່ນພະສົງທີ່ສຳຄັນ ແລະ ເຄົາລົບນັບຖືຂອງອອກຕົນຍາດໂຍມ ຄຸ້ມປາກເຊໂນດ ບ້ານທ່າເມືອງເກົ່າ. ພະອາຈານ ປູ່ສົມຫວັງ ທອງພູນ ເກີດເມື່ອວັນທີ 25 ເດືອນມັງກອນ ປີ 1954, ລວມອາຍຸຂອງເພິ່ນໄດ້ 71 ປີ, ບວດໄດ້ 1 ພັນສາ, ເກີດໃນຄອບຄົວຊາວນາ, ເປັນບຸດຊາຍຂອງພໍ່ເປ ແລະ ແມ່ຄຳມີ, ມີອ້າຍເອື້ອຍນ້ອງຮ່ວມກັນທັງໝົດຫົກຄົນ. ປີ 1979 ເພິ່ນໄດ້ສ້າງຄອບຄົວກັບນາງສົນ ທອງພູນ ເຊິ່ງມີບຸດຮ່ວມກັນທັງໝົດເຈັດຄົນ. ຍ້ອນອາຍຸສັງຂານເຖົ້າແກ່ຊະລາ ແລະ ສຸຂະພາບຂອງເພິ່ນກໍໄດ້ເລີ່ມອ່ອນເພຍລົງ, ເພິ່ນກໍໄດ້ຕັດສິນໃຈເຂົ້າບວດເພື່ອຫາຍຈາກພະຍາດໂລຄາ ແລະ ໄດ້ຮຽນຮູ້ຫຼັກພະທຳຄຳສອນທາງພຸດທະສາສະໜາ. ພະອາຈານໄດ້ເຂົ້າບັນພະຊາເປັນສາມະເນນໃນວັນທີ 12 ເດືອນມັງກອນ ປີ 2024 ມາຮອດວັນທີ 27 ເດືອນມີນາ ປີ 2024 ເພິ່ນກໍໄດ້ອຸປະສົມບົດເປັນພະພິກຂຸຢູ່ທີ່ພັດທະສີມາ ວັດປ່າແກ້ງເສືອເຕັ້ນ ໂດຍມີຄະນະສົງເມືອງສາລະວັນເຂົ້າຮ່ວມ. ພາຍຫຼັງບວດແລ້ວ ກໍໄດ້ນຳພາອອກຕົນຍາດໂຍມສ້າງສາພັດທະນາວັດວາອາລາມ ແລະ ໄດ້ປະຕິບັດຫຼັກທຳຄຳສອນໃນທາງພຸດທະສາສະໜາ. ມາຮອດປີ 2025 ນີ້ ສຸຂະພາບຮ່າງກາຍຂອງເພິ່ນກໍໄດ້ເລີ່ມອ່ອນເພຍລົງຢ່າງໜັກ, ສາມມື້ດີ ສີ່ມື້ໄຂ້ ແລະ ໄດ້ມີການຜ່າຕັດນິ້ວທຸງບີຢູ່ທີ່ໂຮງໝໍແຂວງສາລະວັນ. ຫຼັງຈາກນັ້ນກໍໄດ້ອອກມາພັກຟື້ນຮ່າງກາຍຢູ່ທີ່ວັດຂອງເພິ່ນເອງ ແລະ ເພິ່ນກໍໄດ້ລະສັງຂານມໍລະນະພາບໄປໃນເວລາ 15 ໂມງ 15 ນາທີ ຂອງວັນທີ 22 ເດືອນກັນຍາ ປີ 2025. ສົບຂອງເພິ່ນໄດ້ບຳເພັນກຸສົນໄວ້ຢູ່ທີ່ວັດໂອກາດບໍລົມໄຊຍະລາມ ຄຸ້ມປາກເຊໂນດ ບ້ານທ່າເມືອງເກົ່າ ເມືອງ ແລະ ແຂວງສາລະວັນ, ພ້ອມທັງໄດ້ມີການຄົບງັນເປັນເວລາເກືອບ 1 ເດືອນ ຈຶ່ງໄດ້ມີພິທີງານຊາປະນະກິດສົບຂອງເພິ່ນ. ພະອາຈານ ຕວນ ລຸນນະວົງສາ ຕາງໜ້າໃຫ້ອົງການພຸດທະສາສະໜາສຳພັນລາວ ເມືອງສາລະວັນ ກໍຄືຕາງໜ້າໃຫ້ຍາດຕິພີ່ນ້ອງ ກໍໄດ້ກ່າວສະແດງຄວາມຂອບໃຈມາຍັງພະອາຈານທຸກອົງ ແລະ ອອກຕົນຍາດໂຍມທີ່ໄດ້ເສຍສະຫຼະເວລາອັນມີຄຸນຄ່າມາຮ່ວມໃນງານດັ່ງກ່າວດ້ວຍ. ຄະນະສົງເມືອງສາລະວັນ ຫຼືວ່າອອກຕົນຍາດໂຍມເມືອງສາລະວັນ ໄດ້ສູນເສຍບຸກຄະລາກອນສົງອົງທີ່ສຳຄັນອົງໜຶ່ງ ຖືວ່າມື້ນີ້ກະເປັນມື້ໄດ້ເຄື່ອນຍ້າຍສົບ ຫຼືວ່າສີລະສັງຂານຂອງຍາປູ່ສົມຫວັງ ທອງພູນ ອະດີດເຈົ້າອະທິການວັດໂອກາດບໍລົມໄຊຍະລາມ ບ້ານທ່າເມືອງເກົ່າ. ສະນັ້ນ ມື້ນີ້ກໍອອກຕົນຍາດໂຍມ ພ້ອມດ້ວຍພໍ່ແມ່ຄູອາຈານ ພາຍໃນຕົວເມືອງສາລະວັນ ກໍໄດ້ມາເຄື່ອນຍ້າຍ ແລະ ກໍມານ້ອມໄຫວ້ ຫຼືວ່າສະແດງເຖິງຄວາມອາໄລອາວອນໃນຄັ້ງສຸດທ້າຍທີ່ເພິ່ນຈາກໄປ. ຂ້ານ້ອຍເອງ ຫຼືວ່າອາດຕະມາເອງເນາະ ຂໍຂອບມຸກຂອບໃຈມາຍັງອອກຕົນຍາດໂຍມທີ່ເສຍສະຫຼະອັນມີຄຸນຄ່າມາຮ່ວມງານຊາປະນະກິດສົບຂອງຍາປູ່ໃນມື້ນີ້ເນາະ. ກໍຂໍອວຍພອນໄຊໃຫ້ພວກທ່ານ ຈົ່ງມີສຸຂະພາບແຂງແຮງ ຢູ່ເຢັນເປັນສຸກ, ຊີວິດຄອບຄົວອຸດົມສົມບູນ, ສ້າງຮັ່ງຄູນມີ, ມີໂຊກມີໄຊ, ລາບລື່ນທຸກປະການ, ສຸກສົມຫວັງດັ່ງໃຈໝາຍທີ່ຕັ້ງໃຈດ້ວຍເທີ້ນ. ສາທຸ. ມື້ນີ້ກະມີຄວາມຮູ້ສຶກປີຕິຍິນດີເນາະ ເພາະວ່າ ແລ້ວກໍໂສກເສົ້າເສຍໃຈນຳຍາດຕິພີ່ນ້ອງຂອງພະອາຈານຜູ້ເພິ່ນນິບພານເນາະ. ແຕ່ວ່າຜ່ານມາກໍພວກແມ່ກໍເຄີຍໄປຮ່ວມຫຼາຍໆງານ ທີ່ມີງານປະຕິບັດທຳບໍ ຫຼືວ່າງານຕ່າງໆ ງານຊາປະນະກິດສົບຕ່າງໆ ເຄີຍໄດ້ໄປຮ່ວມຫຼາຍງານ. ເຖິງວ່າຜູ້ໃດບໍ່ທັນໄດ້ເຂົ້າມາຮ່ວມ ກໍຂໍໃຫ້ ຢາກໃຫ້ເຊີນຊວນທຸກທ່ານທີ່ຮູ້ຂ່າວແລ້ວກໍຢາກໃຫ້ມາຮ່ວມສົ່ງຈິດດວງວິນຍານຂອງເພິ່ນສູ່ພົບພູມທີ່ດີຫັ້ນແຫຼ້ວ. ຜູ້ເພິ່ນໄປແລ້ວກໍເພິ່ນໄປດີ ຜູ້ເຮົາຢູ່ເຮົາກໍພາກັນທຳດີໝົດທຸກຄົນນັ້ນແຫຼະ. ໂດຍ ແມ່ຫັ້ນຊື່ແມ່ຄຳພອງ ດອນຕາວັນ ມາຈາກບ້ານນາເຫຼັກເນາະ ແລ້ວກໍເຄີຍປະຕິບັດຢູ່ວັດນາເຫຼັກ ຫຼືວ່າວັດສຸລິຍານຸພາໂວມັງຄະລາ. ກ່ອນອື່ນຂໍສະແດງຄວາມເສົ້າສະຫຼົດໃຈນຳຍາດຕິພີ່ນ້ອງ ຍາດໂຍມ ກັນລະຍານິມິດ ທີ່ວ່າຢູ່ໃນຮ່ວມປະຕິບັດທຳນຳກັນ ແລະ ຂໍສະແດງຄວາມເສຍໃຈຢ່າງສູງ ແລະ ຕໍ່ການສູນເສຍຍາປູ່ສົມຫວັງເນາະ. ແຕ່ວ່າຄວາມປື້ມປີຕິຍິນດີຂອງແມ່ນີ້ ແນວໃດກໍແມ່ນຍາດເວລາໂອກາດມາຮ່ວມໃນງານ ແລະ ດີໃຈທີ່ວ່າໄດ້ຕັ້ງມົກຕັ້ງໃຈ ໜຶ່ງ ແລ້ວກໍໄດ້ໂມທະນາທານເນາະ ສອງ ແລ້ວໄດ້ຮ່ວມຕັກບາດເທີໂບ ສາມ ແລ້ວແມ່ນໄດ້ປ້ອນບາດປ້ອນຖົງນຳພໍ່ແມ່ຄູບາອາຈານໃນກອງບຸນຫັ້ນແຫຼະ ກອງກຸສົນເນາະ ເພື່ອສືບສານສິນລະທຳຂອງວັດວາອາຮາມຂອງສາສະໜາພຸດເຮົານີ້ແຫຼະ. ໂດຍສະເພາະນັກຮຽນນັກສຶກສາ ເວລາບວດສາມະເນນຈັ່ງຊີ້ ແມ່ກໍໄດ້ໄປຮ່ວມເນາະ ແລ້ວກໍນຳພາເຂົາປະຕິບັດເຜີຍແຜ່ ໂດຍສະເພາະແມ່ນສິນຫ້າ ໃຫ້ເຂົາເຂົ້າໃຈເຖິງສິນຫ້າ ແລ້ວກໍສິນແປດເນາະ ໃຫ້ເຂົາຮູ້ຈັກ ຢາກມີສ່ວນຮູ້ ຮັບຮູ້ນຳຄືກັນກັບເຮົາປະຕິບັດນີ້ແຫຼະ. ງານຊາປະນະກິດສົບຂອງພະອາຈານປູ່ສົມຫວັງ ທອງພູນ ແມ່ນໄດ້ຈັດຂຶ້ນໃນອາທິດຜ່ານມານີ້ ຢູ່ທີ່ວັດໂອກາດບົວລົມໄຊຍະລາມ ຄຸ້ມປາກເຊໂນດ ບ້ານທ່າເມືອງເກົ່າ ເມືອງ ແລະ ແຂວງສາລະວັນ. ຕອນເຊົ້າໄດ້ມີການຫ້າງຫາກະກຽມເຄື່ອງຂອງຕ່າງໆ. ຕອນບ່າຍໄດ້ມີພິທີບວດຈົວເປັນຄູບາ, ບວດຈົວ, ບວດແມ່ຂາວ ແລະ ພໍ່ຊີ ແລະ ໄດ້ເຄື່ອນຍ້າຍສົບຂອງພະອາຈານປູ່ສົມຫວັງ ທອງພູນ ມາສູ່ຫໍພະເມມ, ອ່ານປະຫວັດຫຍໍ້. ຈາກນັ້ນກໍໄດ້ທຳພິທີທາງສາສະໜາຕາມຮີດຄອງປະເພນີ, ວາງເພີງເຢັນ ແລະ ມາໃນຄ່ຳຄືນຂອງວັນດຽວກັນ ກໍໄດ້ມີພິທີວາງເພີງຮ້ອນ ໂດຍໄດ້ມີພະສົງ, ສາມະເນນ ແລະ ອອກຕົນຍາດໂຍມທັງໃກ້ ແລະ ໄກເຂົ້າຮ່ວມຢ່າງຫຼວງຫຼາຍ.